ະບາຍດີເດີທຸກຄົນ ສະບາຍດີຈາກເມືອງຮ່າໂນ້ຍ ປະເທດຫວຽດນາມເນາະທຸກຄົນ. ສະບາຍດີຕອນແລງເນາະທຸກຄົນເດ້. ອັນນີ້ບັນຍາກາດເນາະ ກົບກຳລັງຈະຍ່າງໄປຊື້ຢາທຸກຄົນ ແລ້ວກໍຈະໄປຊອກກິນເຝີເນາະ. ເບິ່ງອັນຢູນິໂຄຈັ່ງຊີ້ເລີຍເນາະ ເປັນຕຶກຈັ່ງຊີ້ ຄັກເດ້ ເປັນເມືອງທີ່ວ່າຄັກນະທຸກຄົນ ຄັກດີ ມາເທື່ອດຽວກໍຕິດໃຈເລີຍ. ເຈັບຫົວເນາະ ກໍເລີຍຢາກໄປຊື້ຢາທຸກຄົນ ຢາເຈັບຫົວກ່ອນ ຢາດີ ເພາະວ່າພັກຜ່ອນໜ້ອຍພຸ້ນເນາະ. ບອກວ່າຮ້ານຂາຍຢາຢູ່ໃກ້ໆ ແມ່ນລະເດ້ນີ້ ໃສລະ ນີ້ບໍ່ວະ ອໍ ນີ້ ເຂົາຊິເວົ້າອັງກິດເປັນບໍ່ລະ Google Translate ເນາະ. ນີ້ຄືຢາດີເຈັບຫົວເນາະຄັບ. Tốt để chữa đau đầu không? ລາຄາເທົ່າໃດຄັບ? Của nó là bao nhiêu? 40. ໂອເຄ. ເຈັບຫົວເນາະທຸກຄົນເນາະ ລາວບອກກິນເມັດໜຶ່ງ. ຕອນນີ້ກໍຍັງເຈັບຢູ່ນະນີ້ນະ. ໄປຊອກກິນເຝີເນາະທຸກຄົນ. ພາທຸກຄົນຖ່າຍລຽວໆໄປແຫຼະທຸກຄົນ. ກົບກໍເຫັນພ້ອມກັນກັບທຸກຄົນເດີທຸກຄົນ. ໄປ ພາທ່ຽວເນາະ. ໂລເຄຊັນມັນບອກວ່າໄປຝັ່ງນີ້ເນາະ ຮ້ານເຝີດັງໆ. ເຂົາເຈົ້າມີລົດຖີບປັ່ນສາມລໍ້ປັ່ນອ້ອມເມືອງເນາະ ເຫັນບໍ່ທຸກຄົນ. ຍ່າງໄປປະມານ 1.4 ກິໂລເນາະທຸກຄົນ 15 ນາທີ ແປັບດຽວ. ບ້ານເມືອງເຂົາເຈົ້າຄັກເດ້. ໂອ້ ອັນນີ້ແມ່ນໂບດທຸກຄົນ ໝ່ອງເອື້ອຍຕຸ້ຍບອກມາເນາະ. ງາມເລີຍ ແຕ່ວ່າໄປກິນເຂົ້າກ່ອນເນາະຕອນນີ້. ຕອນນີ້ເກືອບ 5 ໂມງແລ້ວ ຊິເປັນລົມແນ່ເນາະ. ຄໍກໍຕົກງອນນະທຸກຄົນ ໄດ້ເກັງຢູ່ຊິ ເຈັບຫົວອີກ. ໂອ້ ທຳມະຊາດເນາະ. ໄປ. ຂາຍໝາກໄມ້ເນາະ ອັນນີ້ປອກໃຫ້ພ້ອມເດ້. ຍ່າງກາຍໄປຕາມທາງນີ້ເຫັນຕ່າງປະເທດຫຼາຍເດ້ທຸກຄົນ ເຂົາເຈົ້າມາທ່ຽວຫຼາຍເນາະ. ເຫັນຝຣັ່ງ ພວກເກົາຫຼີ ຈີນ ຫຼາຍ. ຢ້ານທີ່ສຸດກໍຄືການຂ້າມທາງເນາະທຸກຄົນ ແຕ່ເຂົາເຈົ້າບອກວ່າຍ່າງໄປໂລດ ລົດຈັກຊິຫຼົບເອງ. ໂອເຄ ເອົາ ຈັກໜ້ອຍກໍຊິຮອດແລ້ວທຸກຄົນ. ໄດ້ກິນເຝີຫວຽດເນາະ ຂໍຢາກກິນເລີຍ. ໂອ້ ງາມເວີຍ. ນີ້ເປັນເຄື່ອງຝາກອີ່ຫຍັງທຸກຄົນ ມີຄາຟເບຍ. ແຖວນີ້ຈະຮູ້ສຶກວ່າຈະຄຶກຄັກນະທຸກຄົນ ເພາະວ່າກົບຫັ້ນຢູ່ທາງລຸ່ມເດ້ ແລ້ວມັນມີສວນສາທາລະນະ ແລ້ວກະນ້ຳເຄິ່ງກາງເນາະ. ອັນນີ້ກຳລັງຂຶ້ນມາເທິງ. ແຖວນີ້ກໍຮ້ານອາຫານຫຼາຍເດ້ທຸກຄົນ. ແກກໍມີບີບເນາະທຸກຄົນ ແຕ່ວ່າຖ້າທຽບກັບອິນເດຍ ຈະບໍ່ສູ້ອິນເດຍເນາະ. ອິນເດຍນີ້ຈະແບບ ປີບ ປີບ. ຮອດແລ້ວທຸກຄົນ ຮ້ານເຝີນີ້ເນາະ ໄຕນ້ຳ ໄຕຈີນ. ເອົາເຝີຈີນທຸກຄົນ ຫາເຝີເນາະ ແລ້ວມີໝາກເຜັດໃຫຍ່ເດ້. ໂອເຄ. ໄປເອົາເອງເນາະ. ນີ້ ແຊບເລີຍ. ໝາກບົວ ສົມພູດ ສົມໃຈຢາກແລ້ວເນາະ ບັດນີ້ເນາະທຸກຄົນ. ຂໍຊີມນ້ຳຊຸບກ່ອນ. ແຊບ ບໍ່ຖ້າປຸງກໍແຊບທຸກຄົນ. ນົວ ນົວນ້ຳຊຸບເນາະ ໜ້າຈະເປັນນົວຊີ້ນເຂົາເຈົ້າຕົ້ມ. ເຜັດໃສ່ເຮົາ. ແມ່ນຫຍັງນີ້ ຊອສ ຊອສອັນນັ້ນທຸກຄົນ ໜ້າຈະເປັນຊອສໝາກເຜັດ. ໂອ້ ສີເປັນຕາແຊບເລີຍທຸກຄົນ. ຖ້ວຍ 50,000 ກີບເນາະ. ເອົາຊີມເບິ່ງ. ແຊບ ປາໃສ່ກ່ອນ. ມັນເປັນຈັ່ງຊີ້ນີ້ຄັກເນາະ. ຢູ່ບ້ານເຮົາມັນເປັນແກ້ວມາ ໃຫ້ແບບເປັນຈອກ ຖອກເອົາ. So good. ດອງ. ໂອ້ໂຫ ທຸກຄົນ ເບິ່ງ ເບິ່ງ. ໂຄດແຊບ. ກິນອີ່ຫຍັງທີ່ໄດ້ເອົາໄມ້ທູຄີບເລີຍ ຮູ້ສຶກແບບໂອເຄນະທຸກຄົນ. ໄປປະເທດໃດກໍຢ່າ ໄມ້ທູໃຫ້ຄີບເມນູທີ່ວ່າຄີບຖືກກໍຄືກິນໄດ້ເບິດນະ. ເພື່ອນຍີ່ປຸ່ນຈັ່ງຊີ້ ມີທູໃຫ້ຄີບນີ້ ໂອ້ ຄັກ. ຈີນຈັ່ງຊີ້ ນ້ຳຕາຊິໄຫຼທຸກຄົນ. ໂອ້ ແຊບ. ແຕ່ຢູ່ນີ້ບໍ່ມີຖົ່ວງອກ ຜັກກັບໃຫ້ ມັນເປັນຟີລຄືເສັ້ນເຂົ້າຊອຍທຸກຄົນ ແຕ່ບໍ່ແມ່ນເສັ້ນເຝີເສັ້ນນ້ອຍແບບຢູ່ບ້ານເຮົາ ມັນຄືເຂົ້າຊອຍ. ແຕ່ວ່ານ້ຳຊຸບດີຈັດ ແຊບຈິງທຸກຄົນ. ມາເຂົ້າຄວາມຮູ້ໜ້ອຍໜຶ່ງເນາະທຸກຄົນ. ຫາກະເບິ່ງຂໍ້ມູນ ທຸກຄົນຮູ້ບໍ່ວ່າເຝີກຳເນີດມາຈາກໃສ? ເຝີນີ້ກຳເນີດມາຈາກປະເທດຈີນເດ້ທຸກຄົນ ເພາະວ່າໃນປະມານ 2000 ປີກ່ອນເນາະ ຊາວຫວຽດນາມກໍມີການປູກເຂົ້າ ແລ້ວເຂົາເຈົ້າກໍເອົາເຂົ້ານີ້ມາເຮັດແປ້ງ ແລ້ວກໍເຂົາເຈົ້າກໍວິວັດທະນາການອາຫານຈາກປະເທດຈີນມາເປັນເຝີ ຫຼືວ່າໂພເນາະທຸກຄົນ. ຫາກະຮູ້ໄດ້ນີ້ ແລະ ເສັ້ນເຝີ ຄົນຫວຽດຈະເອີ້ນບານໂພ ເຮັດຈາກເຂົ້າໜຽວຕັດເຮັດເປັນກວ້າງ ໂດຍມີຕົ້ນກຳເນີດມາຈາກປະເທດຈີນ ພາກໃຕ້ຂອງຈີນນະທຸກຄົນ. ນ້ຳເຂົ້າຊອຍ ນ້ຳເຂົ້າຊອຍຈະເຮັດຈາກນ້ຳຊຸບ ບໍ່ວ່າຈະເປັນກະດູກ ເຄື່ອງເທດ ກະທຽມ ຂີງ ຫອມລາບທຸກຄົນ. ຕົ້ມເປື່ອຍຫຼາຍຊົ່ວໂມງເນາະ ແລະ ນີ້ຈະເປັນນ້ຳຊຸບ ແລະ ເນື້ອສັດ ເຂົາເຈົ້າຈະນິຍົມກິນເຝີກໍຄືໄກ່ ງົວ ໝູ ສາມຢ່າງທຸກຄົນ ແລ້ວກໍຊີ້ນຕາມທ້ອງຖິ່ນ ຜັກ ແລະ ນ້ຳຢາ ກໍຄືຜັກທຽມ ຜັກສົ້ມ ຕົ້ນຫອມ ນ້ຳຢາ ພິກໄທ ແລະ ໝາກເຜັດ. ແລ້ວທຸກຄົນຮູ້ບໍ່ວ່າຫວຽດໃນປີ 2020 ເນາະທຸກຄົນ ເຝີຍັງຈັດຢູ່ໃນອັນດັບ 10 ອາຫານຍອດນິຍົມຂອງໂລກ Taste Atlas 2023 ທຸກຄົນ ກໍບໍ່ທຳມະດາເນາະທຸກຄົນ. ອັນນີ້ກໍເປັນຂໍ້ ຂໍໂທດເນາະ ອັນນີ້ກໍເປັນຂໍ້ມູນທຸກຄົນ ກົບກໍຫາກໍຮູ້ພ້ອມກັນທຸກຄົນ. ຄິດວ່າເຝີເປັນຂອງຫວຽດ ແຕ່ວ່າຕົ້ນກຳເນີດມາຈາກຈີນ. ແຕ່ເວລາເຂົ້າປະເທດລາວກໍຈະປ່ຽນໄປເນາະທຸກຄົນ. ເຝີລາວກໍຈະເປັນອີກແບບໜຶ່ງ ແຊບຄົນລະແບບເນາະ. ກິນແລ້ວເນາະທຸກຄົນ ຖືວ່າໂອເຄ. ໂອ້ຍ ຊິໄອ ຖືວ່າເຕັມ 10 ກົບໃຫ້ 9 ໃຫ້ 9 ເນາະທຸກຄົນ ເພາະວ່າຢູ່ຮ້ານຫັ້ນບໍ່ມີຫ້ອງນ້ຳເນາະ ຖາມ toilet ກໍ no toilet. ກໍເລີຍວ່າ ໂອ້ ກໍບໍ່ຄັກປານໃດເນາະ. ໄປ ບັດນີ້ເຮົາຊິຍ່າງເລາະຕາມທາງໄປທຸກຄົນ. ນີ້ແມ່ນຫຍັງ? ຫອຍເນາະ. ບໍ່ແມ່ນເກົາລັດ ເກົາລັດ. ຕາມທີ່ຍ່າງກາຍມື້ກີ້ກໍເຫັນຄົນອິນເດຍ ອິນເດຍກໍມາທ່ຽວຫຼາຍ. ໂອ້ຍ ເປັນໄຂ້. ໄປຊື້ນ້ຳດື່ມກ່ອນເນາະທຸກຄົນ. ດີແຕ່ວ່າໄອເນາະທຸກຄົນ. ກິນນ້ຳກ່ອນຊະ ກິນຢາກ່ອນ. ດີແຕ່ວ່າມື້ວານນີ້ໝໍຣີເຊັບຊັນມັນສອນໃຫ້ເນາະ ໝົດທ້າຍບ່າ ໂບນ ເມື່ອຍ ບ່າເມື່ອຍ 30,000 ກີບ. ຢາກ່ອນ ບໍ່ໄຫວເນາະ. ຂີ້ມູກກໍໄຫຼທຸກຄົນເອີຍ ບໍ່ສະບາຍ. ຂົມ. ອົມຂະໜົມລະໄຄແດ່ທຸກຄົນ. ຍ່າງໄປເລື້ອຍໆເນາະທຸກຄົນ. ຕອນນີ້ກົບກຳລັງຊິຍ່າງໄປ Old Quarter ນະທຸກຄົນ. ໂອ້ ຮ້ານຂາຍຢາ. ເຫັນແຕ່ຝຣັ່ງ ເຫັນບໍ່? ເບິ່ງ ກັບຜູ້ສາວຫວຽດນາມ ງາມເລີຍ ຫວຽດນາມນີ້ ໜ້າຮັກເດີທຸກຄົນ ເຫັນບໍ່? ໜ້າຮັກບໍ່? ງາມເນາະ ເຂົາເຈົ້າຂາວໆ ທຸກຄົນ. ອັນນີ້ເປັນໂຊນແບບຂາຍເຄື່ອງໃຊ້ຕ່າງໆເນາະ ເຄື່ອງເດັກ ທິດຊູ ແພມເພີດ ຜ້າເຊັດໂຕຕ່າງໆ. ເດ້ ຂ້າງໜ້ານີ້ເນາະທຸກຄົນ ຈະເປັນໂຊນ Old Quarter ໂຊນເກົ່າ. ເຂົາເຈົ້າວ່າໂຊນນີ້ນີ້ມັນຄຶກຄັກເນາະ ມັນແບບ ມັນຄົນຫຼາຍນະທຸກຄົນ. ງານໃຈກາງເມືອງນີ້ນັກທ່ອງທ່ຽວຫຼາຍເນາະ ໂຊນນີ້ເນາະ. ເຫັນພວກອັງກິດເນາະ ເຂົາເຈົ້າມານີ້ກະ ເຂົາເຈົ້າມາຊື້ພວກ outdoor ນີ້ນະທຸກຄົນ North Face ຫຼືວ່າອີ່ຫຍັງ ເພາະວ່າເຂົາເຈົ້າເຊື່ອວ່າໂຮງງານຜະລິດຢູ່ນີ້ເນາະ. ເດ້ ຄືແບຣນນີ້ ແບຣນອັງກິດ ມັນງາມດີເດ້ລະ. ຈັກເທົ່າໃດບໍ່ ຈັກອ່ານຈັ່ງໃດເນາະ Arctic ອ່ານຈັ່ງໃດບໍ່ North Face ບໍ່ຮູ້ວ່າຂອງແທ້ຫຼືວ່າຂອງກັອບເນາະທຸກຄົນ ແຕ່ຄວາລິຕີ້ມັນດີເດ້. ເສື້ອ North Face ເພາະເສື້ອ North Face ສ່ວນຫຼາຍກໍ made in Vietnam ເດ້ທຸກຄົນ. ບາງທີເຂົາອາດຈະຜະລິດຢູ່ໂຮງງານແທ້ ແຕ່ວ່າເຂົາຜະລິດເກີນເນາະບາງທີ. ໂອ້ ຖືກໃຈ ຖືກໃຈສາຍ outdoor ເລີຍເດ້ນີ້ ເດ້ແບຣນນີ້ນະ ມັນດັງເດ້ນີ້. ເສື້ອກັນແດດເນາະ ກັນ UV ງາມເດ້ນີ້. ຕ້ອງໄດ້ຊັອບລະ. ມີຫຼາຍແບຣນເດ້ທຸກຄົນເດ້ Fjällräven ບໍ່ຮູ້ວ່າຂອງແທ້ຫຼືບໍ່ເນາະ ຫຼືວ່າຂອງກັອບ. ຂອງແທ້ໜ້າຈະແພງເລີຍເດ້ນີ້. ຄວາລິຕີ້ມັນກໍດີເດ້ທຸກຄົນ. ມີຂະໜົມຫຼາຍເນາະທຸກຄົນ ເບິ່ງ. ໂອ້ ຕົວໄກ່ເປັນຕາແຊບຂະໜາດ ມັນໆ. ເຝີເນາະນີ້ເນາະ. ແຕ່ວ່າທຸກຄົນ ຄົນອິນເດຍກໍມາທ່ຽວຫຼາຍ. ຮ້ານອາຫານຈະເຕັມເລີຍນະທຸກຄົນເດີ Indian restaurant. ຄົນອິນເດຍໜ້າຈະມາທ່ຽວຫຼາຍເດ້ນີ້ ກົບວ່າ. ເບິ່ງ ໂຊນນີ້ເນາະທຸກຄົນ ລະແວກນີ້ຈະເປັນ Old Quarter ເປັນໂຊນຮ້ານອາຫານ ບາ ແລ້ວກະມີຫຼາຍຢ່າງເນາະ ເບິ່ງ ສະປາ ນວດ. ດຽວມາເຫັນໂຊນນີ້ທຸກຄົນ ໂຄດງາມ ຄັກເວີຍ. ເປັນໂຊນບາເນາະ ອັນນີ້ຈະເປັນບາ ຮ້ານເບຍ ລອງຍ່າງເຂົ້າໄປເບິ່ງກ່ອນ. ຄັກນີ້ແຫຼະເນາະ ຄັກດີວ່ະ. ຄັກເນາະທຸກຄົນເນາະ ໂຊນນີ້ຄັກແທ້ ເສຍດາຍກິນເບຍບໍ່ໄດ້ເນາະ ເພາະເຈັບຫົວຢູ່ ແລ້ວກະຊິເປັນໄຂ້ແດ່. ຊັ້ນນັ່ງກິນແລ້ວ ສະອາດຕາດີເດ້ທຸກຄົນ ແລ້ວກະມີຮູບທັອບນັ່ງ. ໂຊນນີ້ຈະເປັນໂຊນເບຍທຸກຄົນ ເບິ່ງມັນກໍຫຼາຍເລີຍ. ຄັກເດ້ທຸກຄົນ ເຫັນໄໝ? ໂອ້ ເຈັບຄໍ ຫຼຽວໄປກໍບໍ່ໄດ້ເນາະ. ໂອ້ ຄັກເນາະທຸກຄົນ. ເມື່ອກີ້ຍ່າງມາ ມີຄົນມາຖາມ ເອົາກັນຊາບໍ່? Weed, weed, weed bro, if weed bro. ມີຄົບເນາະ. ອັນນີ້ຫອຍ ແຕ່ແຊບຢູ່ເດ້ລະ ລອງກິນເບິ່ງ. ມີແຕ່ແຊບເລີຍທຸກຄົນ. How much? How much for one? ຫອຍລວກທຸກຄົນ ຖາມກ່ອນ ໄປກິນ. ເຂົາເຈົ້າມີເມນູໃຫ້ນະທຸກຄົນ ເບິ່ງ Big snail, small. ອໍ big snail ເລີຍ. This one, one. Yeah. One. Okay. Okay. Meat? Yeah. Yeah. Three? Okay. Okay. ເອົາມານັ່ງຝັ່ງນີ້ ນັ່ງຈັ່ງຊີ້ເນາະທຸກຄົນ. ນີ້ມີຕັ່ງອັນນີ້ໃຫ້ເປັນໂຕະ. ເຮົາສັ່ງໝົດແລ້ວ ສັ່ງໂຕໃຫຍ່ເນາະ 90 ດົງທຸກຄົນ 90 ດົງ ຖືກລາຄາເທົ່ານີ້. ລອງກິນເບິ່ງເນາະ ແຈ່ວຊີຟູດເຂົາເຈົ້າຊິແຊບບໍ່. ມາແລ້ວເນາະທຸກຄົນ ແຕ່ກໍແພງກວ່າຢູ່ບ້ານເຮົາເດ້ ຄິດວ່າໜ້າຈະເປັນຫອຍຟິວດຽວບ້ານເຮົາເນາະ. ແຈ່ວ ນ້ຳປາເນາະ ນ້ຳມາໃຫ້ ເຜັດ ຂີງ ຫົວສີໄຄ. ອັນນີ້ໜ້າຈະເປັນ ແມ່ນຫຍັງວະ? ອໍ ອັນເຂົາເຈົ້າໃສ່ຕົ້ມຍຳຫັ້ນນະ ໃບຂີ້ຫູດທຸກຄົນ. ຫອມເລີຍ. ມີອັນນີ້ມາໃຫ້ນະທຸກຄົນ ໜ້າຈະເປັນແກະຫອຍ. ບັກນາວເຂົາເຈົ້າໜ້າຮັກເນາະ ໜ່ວຍນ້ອຍໆໜຶ່ງທຸກຄົນ. ມີໝາກກ້ຽງດ້ວຍນີ້ ໝາກກ້ຽງ. ແຈ່ວແຊບເລີຍ ເຜັດໜ້ອຍໜຶ່ງ ຂີງ. ໂອ້ຍ ສະໃຈ ຖືກໃຈ ໄດ້ມາກິນແບບຈັ່ງຊີ້. ໜ້າຈະກິນໄດ້ເບິດເນາະ ກິນໄດ້ເບິດ. ແຮ່ງເຂົາເຈົ້າກິນເບິດເລີຍ. ແຊບ ເຕັມ 10 ໃຫ້ 10 ເລີຍ. ແຊບ ບໍ່ລືມໃສ່ຫົວສີໄຄເນາະ. ໂອ້ ຄັກໆ ທຸກຄົນ ແຊບຈິງ. ແຊບຈິງທຸກຄົນ. ແຊບ. ແຊບທຸກຄົນ ແຊບ. ໄດ້ກິນແບບມັນສະໃຈ ເຜັດໆ ແລ້ວແບບມີຊີວິດຊີວານະ ຄັກນະ. ກັບໄປລາວ ເຮົາເຮັດແຈ່ວແບບນີ້ ຄັກ. ກະດາບໍ່ມີຜັກໝາກແຕງໃຫ້ ມີໝາກແຕງກັດໃສ່. ຖືກໃຈຄົນລາວເນາະ ມາຫວຽດທຸກຄົນ ອາຫານຄ້າຍກັນເລີຍ. ຄັກ ເຫັນບໍ່ ກົບຍິ້ມຕະຫຼອດ ເພາະວ່າອາຫານຖືກປາກທຸກຄົນ. ຄັນບໍ່ເຈັບຄໍວ່າຄໍຕົກໝອນ ກັບເຈັບຫົວວ່າບໍ່ສະບາຍ ແຮ່ງຍິ້ມກວ່າຫຍັງ. ອັນນີ້ແບບຫຼຽວໄປກໍເຈັບເດ້. ມີຄວາມສຸກໃນການກິນ. ມາທ່ຽວຄົນດຽວກັບທຸກຄົນ ບໍ່ເກັ່ງພາສາອັງກິດ ບໍ່ຕ້ອງຢ້ານເດ້ທຸກຄົນ Google Translate ມາຫວຽດສະບາຍ. ກົບສັ່ງອີ່ຫຍັງ ກົບກັບ Google Translate ເຂົາເຈົ້າບໍ່ເຂົ້າໃຈພາສາອັງກິດເດ້. ສັ່ງນ້ຳມະນາວເນາະ ຈອກໜຶ່ງ ເຫັນເຂົາເຈົ້າສັ່ງຫຼາຍ ເຂົາເຈົ້າກິນເຜັດແລ້ວ ມັນໜ້າຈະດັບເຜັດ. ກົບເຮັດໄດ້ ທຸກຄົນກໍເຮັດໄດ້ເນາະ ມາທ່ຽວ ບໍ່ຈຳເປັນຕ້ອງເກັ່ງອັງກິດ ຂໍແຕ່ວ່າມີອິນເຕີເນັດຢູ່ລອດ. ChatGPT ຢາກຮູ້ທາງໄປໃສໄປທ່ຽວ ມັນບອກ Google Translate ຈົບ. ແຕ່ພາສາແປເປັນ ເຮົາຕ້ອງເຮັດເປັນໄທເນາະ ເຮົາເວົ້າພາສາໄທແລ້ວໃຫ້ມັນແປເປັນຫວຽດ ມັນຈະຊັດກວ່າ. ເພາະພາສາລາວ ເວົ້າພາສາລາວໄປ ມັນຍັງບໍ່ຮອງຮັບເນາະ ເຮົາເວົ້າພາສາໄທໄປ ບາງຄຳກໍອາດເປັນລາວແດ່ ຜິດແດ່ ຖືກແດ່ ແຕ່ກໍລອດເນາະ. ເນີ້ຍທຸກຄົນ ນ້ຳໝາກນາວເນາະ. ແຊບເລີຍ ແຊບກວ່າຢູ່ອິນເດຍເນາະ. ສົ້ມຫວານ ກິນແລ້ວດັບຮ້ອນເນາະທຸກຄົນ. ຈັກລາຄາເທົ່າໃດ? ດຽວໂທຫາແຫ້ວກ່ອນເນາະທຸກຄົນ ຊິບອກວ່າມາກິນສະຕຣີດຟູດໄດ໋. ໂທຫາຫວຽດກ່ອນ. Cảm ơn, cảm ơn. Cảm ơn. Cảm ơn. ໂອ້ ເວົ້າຫວຽດດຽວນີ້. ໂອ້ cảm ơn. ຄົນດຽວ. ໂອ້ ຕົວະ ຖ່າຍຄລິບຄົນດຽວ. Google Translate ເດ້ ສັ່ງອັນນີ້. ຈັກເຂົາເອີ້ນວ່າຫຍັງ? ຈານຫຼັກ. ແມ່ນ ກິນຫອຍ. ແຊບບໍ່? ໂອ້ ຄັກໆ ແຈ່ວນີ້ຄັກຫຼາຍ. ເດ້ ມາກິນນັ່ງສະຕຣີດນີ້ເດ້. ໃສ່ຖ້ວຍມາໃຫ້ແດ່ຕິ. ໂອ້ຍ ໃສ່ຖ້ວຍມາໃຫ້. ມີແຕ່ອັນນັ້ນເດ້ນີ້ ບໍ່ເຫັນນັກທ່ອງທ່ຽວເລີຍ ເຫຼືອອ້າຍຄົນດຽວ. ທຸກຄົນ ອັນນີ້ບໍ່ແມ່ນ ໝາກນາວເນາະ ເປັນໝາກກ້ຽງ ເປັນ orange mini orange. So good. 150,000 ກີບ. ໂອເຄ thank you thank you ກຳເງິນ. 150,000 ກີບ ຈັກຖືກເທົ່າໃດເນາະ? ດຽວກົບຊິຂຶ້ນໃຫ້ທຸກຄົນເບິ່ງ. ທ້າໃຈເນາະ ໄດ້ກິນແບບເຜັດໆ ລົດຊາດແບບທີ່ເຮົາຄຸ້ນເຄີຍຫັ້ນນະ. ຄັກຫຼາຍ. ກຳລັງຊິຄ່ຳແຮງງາມທຸກຄົນເບິ່ງ. ໂອ້ຍ ຄັກເວີຍ ມັກ ມັກທຸກຄົນ. ກົບຈະກັບມາອີກເນາະ ເປັນໝ່ອງທີ່ວ່າກົບມັກເດີທຸກຄົນ ຮາໂນ້ຍເດີ ໂຄດມັກເລີຍ. ມັກອາຫານ ມັກທຸກຢ່າງ. ສາວກໍງາມເນາະທຸກຄົນ. ທຸລຽນກໍມີເນາະ ມັງຄຸດ ສະຕໍເບີຣີ ລິນຈີ ລິນຈີຫວຽດນີ້ແຊບ. ເຈົ້າບ້ານຫວານເນາະ. ເຄື່ອງພວກ North Face ນະທຸກຄົນ ຫຼາຍໆເລີຍທຸກຄົນ. ບໍ່ຮູ້ວ່າຜະລິດຢູ່ໂຮງງານນັ້ນຢູ່ຫວຽດ ແລ້ວເຂົາຜະລິດມາກາຍສະຕັອກຫຼືບໍ່ເນາະ. ເບິ່ງ ຫຼາຍຂະໜາດເດ້. ເລາະຍ່າງອ້ອມໄປອ້ອມມາກ່ອນຊະ. ສົ່ງ North Face. ຕອນນີ້ມືດແລ້ວເນາະທຸກຄົນ. ເບິ່ງບັນຍາກາດຄັກເດ້ ງາມດີເດ້ທຸກຄົນ. ເບິ່ງ ຕອນນີ້ 6 ໂມງ 49 ເນາະທຸກຄົນ. ກົບຈະຍ່າງໄປໝ່ອງນີ້ ມັນເປັນແຄມນ້ຳນະທຸກຄົນ ໂຮງຈຽມ ໂຮງຈຽມເລັກ. ເຂົາເຈົ້າຈະເປີດໄຟເນາະ ຕອນກາງຄືນ ແລ້ວມັນຈະງາມໆ. ແມ່ນແລ້ວຕົວນີ້ ຂ້າມໄປນີ້ ກາງຄືນຈະງາມເນາະ. ດຽວໄປເບິ່ງກ່ອນທຸກຄົນ. ຜູ້ໃດມາຮາໂນ້ຍນີ້ຕ້ອງໄປເດ້. ອັນນີ້ ChatGPT ບອກເນາະວ່າ ສິ່ງທີ່ເຈົ້າຕ້ອງໄປໃນຕອນກາງຄືນ. ກົບຖາມວ່າຊິໄປໃສ ອັນນີ້ມັນ recommend ມາເນາະ ມັນແນະນຳມາຕົວທີໜຶ່ງເລີຍ. ດຽວພາທຸກຄົນໄປເບິ່ງ. ງາມເລີຍທຸກຄົນ ຕອນຄ່ຳນະເດ້. ອາດຈະມືດແດ່ເນາະ GoPro ຖ່າຍໃຫ້ທຸກຄົນເບິ່ງ. ນີ້ຈະເປັນຂົວຢູ່ກາງ ສີແດງ. ຕອນຄ່ຳ ທຸກຄົນ ອັນນີ້ເຂົາເຈົ້າເອີ້ນຂົວແດງເນາະ ແລະຝັ່ງພຸ້ນຈະເປັນວັດເດີທຸກຄົນ. ເມື່ອກີ້ກົບຢູ່ພຸ້ນເນາະທຸກຄົນເດ້. ອັນນີ້ເປັນທາງໜ້າ ທາງເຂົ້າກ່ອນຈະໄປວັດເນາະ. ວັດນີ້ຈະຢູ່ເປັນເກາະນະທຸກຄົນ ມັນຈະມີນ້ຳອ້ອມໄປ ແລະຈະມີຂົວແດງເນາະ ທີ່ວ່າຂ້າມໄປ. ອັນນີ້ເປັນວັດ ງາມເນາະ. ເຂົາເຈົ້າແຕ້ມຮູບຫຼາຍໆທຸກຄົນ. ຫຼາຍເນາະ. ອັນນີ້ກົບລອງຍ່າງມາອີກຝັ່ງໜຶ່ງເນາະທຸກຄົນ ຝັ່ງທີ່ວ່າກົບມາຊື້ອັນໝີ່ຢູ່ມິນິມາດທຸກຄົນ ລົງມາອີກຝັ່ງໜຶ່ງ. ໂອ້ ຝັ່ງນີ້ກໍຄັກເລີຍ ງາມດີເນາະ. ລົມພັດທຸກຄົນເບິ່ງ ເຂົາເຈົ້າກໍກິນສົ້ມເນາະ ຫວຽດ ລາວ ໄທ ຄືກັນທຸກຄົນເດ້ ຂາຍສົ້ມ. ອໍ ຄົນຄືວ່າຫຼາຍແທ້ວະ. ຮ້ານເບຍຕິບໍ່ນີ້? ຮ້ານຫຍັງນີ້? ປໍ ຫຼາຍອີ່ຫຼີ. ແມ່ນຫຍັງວະ? ເປັນກະແລັມບໍ່ວະ? ໜ້າຈະເປັນກະແລັມອະ. ນີ້ ເຫັນໄວລຸ້ນຈັບກິນເຕັມເລີຍ. ຮ້ານດັງເດ້ນີ້ ເບິ່ງນີ້ ກະແລັມເນາະ ກະແລັມອີ່ຫຼີທຸກຄົນ. ມິນິມາດ ກົບຊິເຂົ້າມິນິມາດກ່ອນ. ເຂັມທາງຕຽນ ກະແລັມອີ່ຫຼີ ກາກະແລັມເນາະ. ກັບມາຮອດໂຮສເທວແລ້ວເນາະທຸກຄົນ. ໂອ້ຍ ເມື່ອຍຫຼາຍ ມື້ນີ້ເລາະໝົດມື້ເລີຍເນາະ. ເອົາ ແລ້ວເຈີກັນໃໝ່ຄລິບໜ້າເດີທຸກຄົນ ບາຍບາຍ. ຂໍເວລາໄປພັກຜ່ອນກ່ອນ ເຈັບຫົວແຮງແລ້ວບໍ່ໄຫວ ຢາກນອນເນາະ. ບາຍບາຍ.